ພີ່ນ້ອງ ຄືອັນນີ້ຄືໜ້າໂຮງງານເນາະພີ່ນ້ອງເນາະ. ນີ້ ເຫັນແລ້ວລະກະຄິດຮອດບັນຍາກາດເກົ່າໆເນາະພີ່ນ້ອງ. ຢູ່ເປັນສິບໆປີນະພີ່ນ້ອງ ຄິດເບິ່ງກະສ່ຳບ້ານຂອງເຈົ້າຂອງລະພີ່ນ້ອງເນາະ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ້າ. ມື້ນີ້ກະມາພົບພໍ້ກັບຊ່ອງບ່າວດອນສາວຕຸກອີກຄືເກົ່າເດີ. ມາມື້ນີ້ມາພໍ້ກັນຢູ່ທີ່ສະໝຸດປາການ ຫຼື ບາງບໍ່ເນາະພີ່ນ້ອງເນາະ. ນີ້ກະຄືບ່ອນທີ່ສາວຕຸກເຄີຍທຳງານເນາະພີ່ນ້ອງ. ອັນນີ້ຄືຫ້ອງຂອງນ້ອງເນາະພີ່ນ້ອງເນາະ. ນີ້ນ້ອງເພິ່ນເອົາງານເໝົາຂຶ້ນມາເຮັດເນາະພີ່ນ້ອງເນາະ. ຄືແບບວ່າພໍມາແລ້ວລະຄິດຮອດບັນຍາກາດເກົ່າໆເນາະພີ່ນ້ອງເນາະ. ມາຢູ່ບ່ອນທີ່ເຄີຍຢູ່ ມາຢູ່ບ່ອນທີ່ເຄີຍອາໄສເນາະພີ່ນ້ອງເນາະ. ແບບວ່າມີຄວາມຄິດຮອດຄິດເຖິງເນາະພີ່ນ້ອງເນາະ. ມາພີ່ນ້ອງ ດຽວສາວຕຸກຈະພາພໍ່ແມ່ພີ່ນ້ອງໄປເບິ່ງເນາະພີ່ນ້ອງເນາະ. ສາວຕຸກຈະພາພໍ່ແມ່ພີ່ນ້ອງໄປເບິ່ງບ່ອນທີ່ສາວຕຸກເຄີຍຢູ່ ຢູ່ຫ້ອງສາວຕຸກ ແລ້ວກະຫ້ອງເອື້ອຍໆ ແລ້ວກະນ້ອງໆເນາະພີ່ນ້ອງເນາະ. ແລ້ວກະຈະພາທົວໂຮງງານບ່ອນທີ່ສາວຕຸກເຄີຍຢູ່ເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວໄປກັນເລີຍເນາະພີ່ນ້ອງເນາະ. ຄືຫ້ອງເກົ່າຂອງສາວຕຸກເນາະພີ່ນ້ອງເນາະ. ຕອນສາວຕຸກທຳງານນະ ສາວຕຸກຢູ່ໃນຫ້ອງນີ້ເນາະພີ່ນ້ອງເນາະ. ນີ້ ຕອນນີ້ກໍໂລ່ງໂຈ້ງເລີຍພີ່ນ້ອງ. ນີ້ ມີແຄ່ອັນດຽວເນາະພີ່ນ້ອງເນາະ. ນີ້ ຫ້ອງສາວຕຸກກໍຈະເປັນປະມານນີ້ເລີຍເນາະພີ່ນ້ອງເນາະ. ນີ້ ປະມານນີ້ເລີຍຄ່ະ. ອັນນີ້ຈະເປັນລະບຽງເນາະພີ່ນ້ອງ. ນີ້ ພໍຍາມເຮັດງານເມື່ອຍໆ ຍາມບໍ່ມີງານເໝົາ ກໍຈະພາກັນມານັ່ງຊົມວິວຢູ່ແບບນີ້ເນາະພີ່ນ້ອງເນາະ. ນີ້ ແບບນີ້ເລີຍພີ່ນ້ອງເອີຍ. ກໍຊິໄດ້ແຕ່ເບິ່ງແບບນີ້ແຫຼະພີ່ນ້ອງ ແນມພຸ້ນແນມນີ້ໄປເນາະພີ່ນ້ອງເນາະ. ອັນນີ້ຄືຊອຍ 3 ເນາະພີ່ນ້ອງ. ຖ້າຫາກວ່າຈະມາຢູ່ ຈະກັບມາຈາກບ້ານ ຈະມາເຂົ້າໂຮງງານ ກໍຄືຈະບອກພິກັດເພິ່ນວ່າ ວະໂລຊາ ຊອຍ 3 ເນາະພີ່ນ້ອງເນາະ. ສ່ວນຫຼັງນີ້ພີ່ນ້ອງ ຄືບ້ານຂອງເຖົ້າແກ່ເນາະພີ່ນ້ອງເນາະ ເຈົ້າຂອງໂຮງງານເນາະພີ່ນ້ອງ. ເພິ່ນກະຄ່ອນຂ້າງໃຈດີ ແລ້ວກະຮັກຄອບຄົວຂອງສາວຕຸກສ່ຳຄອບຄົວຂອງຕົວເອງເລີຍເນາະພີ່ນ້ອງເນາະ. ແບບວ່າເພິ່ນເທກແຄດີນະພີ່ນ້ອງ. ຍາມມີອີ່ຫຍັງກະແບ່ງກັນກິນເນາະພີ່ນ້ອງເນາະ. ຍາມເພິ່ນກັບບ້ານ ເພິ່ນກະເອົາຂອງຢູ່ຂອງກິນຈາກບ້ານມາໃຫ້ເນາະພີ່ນ້ອງເນາະ. ແລ້ວຍາມສາວຕຸກກັບບ້ານ ສາວຕຸກກະເອົາຂອງກິນ ເອົາຂອງຝາກມາຝາກເພິ່ນເນາະພີ່ນ້ອງ. ແບບວ່າເຮົາຢູ່ກັນແບບຄອບຄົວເນາະພີ່ນ້ອງເນາະ. ນີ້ ຫ້ອງນອນຂອງສາວຕຸກກະເປັນປະມານນີ້ເລີຍເນາະພີ່ນ້ອງເນາະ. ອັນນີ້ຄືຫິ້ງພະພີ່ນ້ອງ ຍັງບໍ່ໄດ້ເອົາເມືອ ບໍ່ມີໃຜສືບຕໍ່ເລີຍພີ່ນ້ອງ. ເຮີ້ຍ ຈັກ ເຂົາຂຶ້ນມາໃຫ້ ຂຶ້ນມາຢູ່ພີ້. ຫ້ອງກະຊິໂລ່ງໆເລີຍເນາະພີ່ນ້ອງ ບໍ່ມີໃຜມາຢູ່ ເພາະວ່ານ້ອງໆກະຢູ່ອີກຝັ່ງໜຶ່ງເນາະພີ່ນ້ອງເນາະ. ອັນນີ້ຄືດາດຟ້າ ນີ້ ດາດຟ້າພີ່ນ້ອງ. ອັນນີ້ຄືດາດຟ້າເນາະພີ່ນ້ອງເນາະ. ຍາມລ້າງຖົງລ້າງຖ້ວຍກະຈະມາລ້າງແຖວນີ້ເນາະພີ່ນ້ອງ. ນີ້ ກະຈະເປັນປະມານນີ້ເລີຍເນາະພີ່ນ້ອງເນາະ. ມີເສດຂະຫຍະ ນີ້ພີ່ນ້ອງ ຢູ່ແຖວເນີ້ຍພັດທະນາໄປຫຼາຍເລີຍພີ່ນ້ອງ. ຈາກທີ່ສາວຕຸກກັບໄປໄດ້ປີກວ່າໆເນາະພີ່ນ້ອງເນາະ. ເບິ່ງແຖວນີ້ນະ ແບບວ່າໂລ່ງເບິດແລ້ວພີ່ນ້ອງ. ໂອ້ ແນມເບິ່ງ ງາມນະພີ່ນ້ອງ. ແຕ່ກ່ອນນີ້ມີແຄ່ສອງບໍ່ນີ້ເນາະພີ່ນ້ອງເນາະ. ມີສອງບໍ່ຢູ່ຂ້າງໜ້າ ແຕ່ກ່ອນເພິ່ນເຮັດເປັນສອງບໍ່ ແຕ່ຕອນນີ້ເພິ່ນເຮັດເປັນບໍ່ດຽວແລ້ວເນາະພີ່ນ້ອງເນາະ. ແຕ່ຢູ່ທາງນັ້ນນະ ເພິ່ນເພິ່ງຈະເຮັດພີ່ນ້ອງ. ຕອນສາວຕຸກຢູ່ເພິ່ນຍັງບໍ່ເຮັດເນາະພີ່ນ້ອງ. ພຸ້ນ ຢູ່ທາງໄກພຸ້ນແຫຼະພີ່ນ້ອງ. ໂອ້ຍ ອອກມາເຫັນແລ້ວກະຄິດຮອດບັນຍາກາດເກົ່າໆພີ່ນ້ອງເອີຍ. ເປັນປະມານນີ້ເລີຍເນາະພີ່ນ້ອງເນາະ. ອັນນີ້ຄືຫ້ອງນອນທີ່ສາວຕຸກເຄີຍຢູ່ເນາະພີ່ນ້ອງເນາະ. ມາພີ່ນ້ອງ ດຽວເຮົາລົງຊັ້ນສອງກັນເນາະພີ່ນ້ອງເນາະ. ນີ້ ອັນນີ້ກະຄືຫ້ອງຂອງສາວຫຼ້າເນາະພີ່ນ້ອງເນາະ ຕອນທີ່ເພິ່ນເຄີຍຢູ່. ນີ້ກະຈະເປັນປະມານນີ້ເນາະພີ່ນ້ອງເນາະ. ກະຊິເປື້ອນໆແດ່ເນາະພີ່ນ້ອງ ບໍ່ມີຄົນອະນາໄມນະພີ່ນ້ອງ. ນີ້ ອັນນີ້ກະອີກຝັ່ງໜຶ່ງນີ້ກະຄືຫ້ອງຂອງນ້ອງຊາຍເນາະພີ່ນ້ອງເນາະ. ເພິ່ນອາຫານການກິນ ຊຸເພິ່ນໜ້າຈະໃຊ້ຢູ່ແຖວນີ້ ເປັນຄົວກິນຂອງເພິ່ນເລີຍເນາະພີ່ນ້ອງເນາະ. ຈ້າ ແມ່ສະໃພ້ຄົນສວຍເດ້ພີ່ນ້ອງ. ອັນນີ້ຢູ່ກະໃດນີ້ນະ? ຢູ່ກາງຄືນ. ກາງຄືນ. ອໍ ເບິ່ງຫ້ອງນອນຊຸເພິ່ນກະປະມານນີ້ເນາະພີ່ນ້ອງເນາະ. ງານເໝົາ ໂຕລະຈັກບາດນີ້? 6 ບາດ. 6 ບາດ. ອໍ ຮ້ອຍລະ 6 ບາດບໍ? ແມ່ນ ຮ້ອຍ 6 ບາດ. ງານຫຍັງນີ້ນະ? JK ຫຼືອີ່ຫຍັງ? ງານອັນນັ້ນ ງານທາວເວີ. ອໍ ທີ່ວ່າມູນໃໝ່ນະບໍ? ມູນມາໃໝ່. ອໍ ເຈົ້າ ສາວ. ອັນນີ້ຄືອອບຟິດເດີພີ່ນ້ອງ. ນີ້ ອັນນີ້ຄືອອບຟິດເນາະພີ່ນ້ອງເນາະ. ນີ້ ອອບຟິດກໍຈະເປັນປະມານນີ້ເລີຍເນາະພີ່ນ້ອງເນາະ ບໍ່ຄ່ອຍໃຫຍ່ປານໃດເນາະພີ່ນ້ອງເນາະ. ຍາມມີປະຊຸມມີຫຍັງກໍຄືຈະມາພາກັນປະຊຸມກັນຢູ່ບ່ອນນີ້ເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວເຮົາລົງໄປເບິ່ງຂ້າງລ່າງກັນເນາະພີ່ນ້ອງ ບ່ອນເຮັດງານເລີຍເນາະພີ່ນ້ອງເນາະ. ສາວຕຸກຈະເລີ່ມຈາກຝັ່ງນີ້ກ່ອນເນາະພີ່ນ້ອງເນາະ. ນີ້ເລີຍ ອັນນີ້ກໍຄືເຄື່ອງເນາະພີ່ນ້ອງ ເຄື່ອງຢູ່ຝັ່ງນີ້ ຢູ່ຝັ່ງນີ້ມີສອງເຄື່ອງເນາະພີ່ນ້ອງເນາະ ຄືເຄື່ອງ ມີສາມເຄື່ອງ ເຄື່ອງ 50 ເນາະພີ່ນ້ອງເນາະ. ນີ້ ງານການກໍຈະເປັນປະມານນີ້ເລີຍເນາະພີ່ນ້ອງເນາະ. ນີ້ ອັນນີ້ຄືງານ 122 ພີ່ນ້ອງ. ໂອ້ໂຫ ອັນນີ້ຄືງານທີ່ແບບວ່າ ເປັນງານເໝົາເດ້ພີ່ນ້ອງເອີຍ ຮ້ອຍລະ 5 ບາດເນາະພີ່ນ້ອງ. ບໍ່ຮູ້ວ່າຕອນນີ້ເຂົາເຈົ້າຂຶ້ນລາຄາໃຫ້ຫຼືຍັງເນາະພີ່ນ້ອງເນາະ. ເປັນງານທີ່ແບບວ່າມ່ວນນະພີ່ນ້ອງ ເຮັດແລ້ວກໍແບບວ່າມ່ວນນະ. ນີ້ເບິ່ງ ອັນນີ້ຄືຈອດໄວ້ເນາະພີ່ນ້ອງ ໜ້າຈະບໍ່ມີໂມນຂຶ້ນເນາະ ບໍ່ມີງານ ໂອ້ຍ ມີງານແຄ່ເຄື່ອງດຽວເນາະ. ອັນນີ້ກໍຄື 359 ພີ່ນ້ອງ. ນີ້ ອັນນີ້ເປັນງານທີ່ມັກເລີຍພີ່ນ້ອງ. ນີ້ຕັດມ່ວນເດ້ພີ່ນ້ອງ ໂຕນີ້ຕັດແກັບໆໆເລີຍພີ່ນ້ອງເນາະ ບໍ່ມີແຕ່ງ ຕັດຢ່າງດຽວພີ່ນ້ອງ ຮ້ອຍລະ 5 ບາດ. ຕອນນີ້ບໍ່ຮູ້ວ່າເທົ່າໃດເນາະພີ່ນ້ອງ ບາງເທື່ອເພິ່ນອາດຈະຂຶ້ນໃຫ້ແລ້ວ. ແລ້ວກໍມາລັອດນີ້ ລັອດນີ້ນະຈະມີເຄື່ອງໃຫຍ່ແດ່ເນາະພີ່ນ້ອງເນາະ. ອັນນີ້ ນີ້ນ້ອງສາວເຮັດງານ ຕອນນີ້ນະຫາແນວຄີບບໍ່ພໍ້ ຫາແນວຄີບບໍ່ພໍ້. ເອີ ແນວຄີບຮູມັນ ອ້າວ ແນວຈິ້ມຮູຫາຍລະພີ່ນ້ອງເອີຍ. ຫາຍໄປໃສລະ? ອັນນີ້ແນວໃດ ເຮັດແລ້ວກະເອົາໃສ່ຖົງບໍ? ຖົງລະເທົ່າໃດ? ຖົງລະ 40 ໂຕ. ຖົງລະ 40 ໂຕ. ອໍ ເປັນງານພາວເວີບໍ? ອໍ ໂມນໃໝ່ເນາະພີ່ນ້ອງເນາະ ໂມນໃໝ່. ອັນນີ້ຄືເຄື່ອງ 75 ເຄື່ອງ 100 ເນາະ ເຄື່ອງນີ້ເນາະ. ອັນນີ້ເຄື່ອງ 100 ເນາະພີ່ນ້ອງນີ້ ອັນນີ້ເຄື່ອງ 100 ກໍຊິສີດງານໂຕໃຫຍ່ແດ່ເນາະພີ່ນ້ອງເນາະ. ອັນນີ້ເຄື່ອງ 50 ອັນນີ້ວ່າງ ໄມ່ມີງານ. ຢູ່ທາງນີ້ຄືບ່ອນບົດກ້ານເດີພີ່ນ້ອງ. ອັນນີ້ນ້ອງເຂີຍມາບົດກ້ານເນາະພີ່ນ້ອງເນາະ ເຂີຍບົດກ້ານ. ອັນນີ້ຄືບ່ອນນ້ອງສາວສະຕຸກພັກເນາະພີ່ນ້ອງ ເພິ່ນຢູ່ຄົນລະລັອກກັນເນາະພີ່ນ້ອງເນາະ. ອັນນີ້ 130 ອັນນີ້ເຄື່ອງ 130 ເນາະພີ່ນ້ອງນີ້. ອັນນີ້ສີດງານ JKK ໂຕນີ້ກໍຄືງານເໝົາຄືກັນເດີພີ່ນ້ອງ. ອັນນີ້ 75 ອັນນີ້ງານໜ້າເຄື່ອງນີ້. ອັນນີ້ບໍ່ຄ່ອຍເອົາຂຶ້ນໄປເໝົາປານໃດເນາະພີ່ນ້ອງເນາະ ເພາະວ່າມັນເປັນງານອໍໂຕ້ ແບບວ່າງານນັ່ງເຄື່ອງຫັ້ນນະພີ່ນ້ອງ ບໍ່ຄ່ອຍເໝົາປານໃດ ຄືເປັນງານນັ່ງເຄື່ອງ. ໂອເຄພີ່ນ້ອງ ສາວຕຸກກໍມາຣີວິວໃຫ້ພໍ່ແມ່ພີ່ນ້ອງເບິ່ງເນາະພີ່ນ້ອງເນາະ ເປັນງານທີ່ສາວຕຸກເຄີຍເຮັດເຄີຍທຳເນາະພີ່ນ້ອງເນາະ. ດຽວສາວຕຸກຈະພາພໍ່ແມ່ພີ່ນ້ອງອອກໄປເບິ່ງຢູ່ຂ້າງນອກເນາະພີ່ນ້ອງເນາະ ຢູ່ໜ້າໂຮງງານເນາະ. ນີ້ພີ່ນ້ອງ ຄືອັນນີ້ຄືໜ້າໂຮງງານເນາະພີ່ນ້ອງເນາະ. ນີ້ ເຫັນແລ້ວລະກໍຄິດຮອດບັນຍາກາດເກົ່າໆເນາະພີ່ນ້ອງ. ຢູ່ເປັນສິບໆປີນະພີ່ນ້ອງ ຄິດເບິ່ງກໍສ່ຳບ້ານຂອງເຈົ້າຂອງລະພີ່ນ້ອງເນາະ. ຄືແບບວ່າສາວຕຸກມາກະຕັ້ງແຕ່ປີແລກຈົນຮອດມື້ເມືອພີ່ນ້ອງ ສາວຕຸກບໍ່ເຄີຍໄປເຮັດງານໝ່ອງອື່ນເລີຍພີ່ນ້ອງເອີຍ. ສາວຕຸກຢູ່ນີ້ ສາວຕຸກມີຄວາມແບບວ່າ ມີຄວາມຊຶມຊັບ ແລ້ວກະມີຄວາມຜູກພັນຫຼາຍໆຢ່າງເລີຍເນາະພີ່ນ້ອງເນາະ. ຜູກພັນທັງສະຖານທີ່ ຜູກພັນທັງກັບຄົນ ຜູກພັນກັບງານນະພີ່ນ້ອງ. ສ່ຳບ້ານເຈົ້າຂອງແຫຼະພີ່ນ້ອງເອີຍ ສ່ຳບ້ານຫຼັງທີສອງແລ້ວເນາະພີ່ນ້ອງເນາະ. ນີ້ ຍາມຊ່ວງປະມານ 4 ໂມງ ສາວຕຸກຈະມັກມານັ່ງຢູ່ຝັ່ງນີ້ເນາະພີ່ນ້ອງເນາະ. ນີ້ຝັ່ງທີ່ຢູ່ທາງນີ້ເນາະພີ່ນ້ອງເນາະ. ສາວຕຸກມັກມາຝັ່ງນີ້ ແລ້ວກະນັ່ງ ແລ້ວກະແຕ່ງງານໄປເລື້ອຍໆເນາະພີ່ນ້ອງເນາະ. ແລ້ວກະນັ່ງ ແລ້ວກະແບບວ່າ ເຮົາແນມເບິ່ງບັນຍາກາດໄປນຳເນາະພີ່ນ້ອງເນາະ. ເບິ່ງແລ້ວກະມີຄວາມສຸກພີ່ນ້ອງເອີຍ ຄິດໃສ່ແລ້ວກະມີຄວາມສຸກເນາະພີ່ນ້ອງເນາະ. ມາເຫັນພາບບັນຍາກາດເກົ່າໆເນາະພີ່ນ້ອງເນາະ. ອັນນີ້ກໍຄືທາງນີ້ກໍຄືທາງຍ່າງໄປຕະຫຼາດຂອງສາວຕຸກເນາະພີ່ນ້ອງເນາະ. ນີ້ ອັນນີ້ຄືຍ່າງໄປຕະຫຼາດໜ້າປາກຊອຍເນາະພີ່ນ້ອງ. ຄືສູ່ທຸກແລງ ຕອນແລງ ຖ້າຫາກວ່າມື້ໃດທີ່ບໍ່ຢາກກິນອາຫານຢູ່ໃນຕູ້ ກໍຄືພາກັນໄປ ເມືອແລ້ວເດ້. ລາວຍ່າງໄປຂຶ້ນລົດຢູ່ໜ້າປາກທາງ ບໍ່ໄດ້ອອກ. ນີ້ ຍາມໃດທີ່ຢາກກິນພວກກ໋ວຍຕຽວ ກໍຈະພາກັນຍ່າງໄປນີ້ເລີຍເນາະພີ່ນ້ອງເນາະ. ແລະອັນນີ້ກໍຄືແຕ່ກ່ອນເປັນໂຕະສະໜຸກພີ່ນ້ອງ ນີ້ ເປັນໂຕະສະໜຸກ ແຕ່ວ່າຕອນນີ້ກໍຄືທາງເຖົ້າແກ່ເພິ່ນກໍໄດ້ຂາຍອອກໄປແລ້ວເນາະພີ່ນ້ອງເນາະ ກໍເລີຍເປັນບ່ອນໂກດັງເກັບຂອງແທນເນາະພີ່ນ້ອງເນາະ. ແຕ່ກ່ອນນະຈະມີໂຕະສະໜຸກຕັ້ງຢູ່ນີ້ປະມານຫ້າຫົກໂຕະເນາະພີ່ນ້ອງເນາະ. ນີ້ ອັນນີ້ກໍເປັນພາບບັນຍາກາດຢູ່ແຖວໂຮງງານ ບ່ອນຂອງສາວຕຸກເຄີຍທຳງານເນາະພີ່ນ້ອງເນາະ. ອັນນີ້ກໍຄືທາງໄປນີ້ກໍຄືຮ້ານອາຫານເນາະພີ່ນ້ອງ ຮ້ານກັບເຂົ້າ. ນີ້ ແຕ່ກ່ອນພີ່ນ້ອງ ແຕ່ກ່ອນຍັງບໍ່ມີຕົ້ນໄມ້ໃຫຍ່ເຖິງຂະໜາດນີ້ນະພີ່ນ້ອງເນາະ. ສາວຕຸກຈະມັກມາປູກຜັກແຖວນີ້ພີ່ນ້ອງ ປູກຜັກກາດ ປູກຜັກຫອມເນາະພີ່ນ້ອງເນາະ. ແນວນີ້ແຫຼະພີ່ນ້ອງ ຊິບໍ່ໃຫ້ສາວຕຸກຄິດຮອດໄດ້ຈັ່ງໃດພີ່ນ້ອງ ຄືແບບວ່າຢູ່ຈົນສ່ຳເຮືອນຂອງເຈົ້າຂອງ ສ່ຳບ້ານຂອງເຈົ້າຂອງແຫຼະພີ່ນ້ອງ. ປູກຜັກປູກຫຍ້າກິນກັນເນາະພີ່ນ້ອງເນາະ ຍາມໃດທີ່ຮອດຂອງກິນ ແລ້ວກໍພາກັນລົງມາເກັບຜັກເກັບຫຍ້າຂຶ້ນໄປແກງໄປຕົ້ມກິນນະພີ່ນ້ອງ ຄືແບບວ່າສ່ຳຢູ່ບ້ານຂອງເຈົ້າຂອງແຫຼະເນາະພີ່ນ້ອງເນາະ. ເຫັນແລ້ວລະກະຄິດຮອດພີ່ນ້ອງເອີຍ. ໂອເຄພີ່ນ້ອງ ສຳລັບຄລິບນີ້ສາວຕຸກກໍຈະຂໍຈົບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງບ່າວດອນສາວຕຸກແດ່ເດີ. ສະບາຍດີ ສະຫວັດດີຄ່ະ. ນີ້ຄົນນ້ອຍກໍໄດ້ໝູ່ໃໝ່ພີ່ນ້ອງ ໄດ້ລົດ.